ສະບາຍດີຕອນແລງເດີທຸກຄົນ, ຕອນນີ້ເປັນເວລາ 6 ໂມງ 33 ເນາະທຸກຄົນ, ຕອນແລງວັນເສົາທຸກຄົນ. ຝົນຕົກຄືເກົ່າເນາະ ຢູ່ວຽງ. ມື້ນີ້ກົບກໍຊິພາທຸກຄົນໄປເລາະຫ້າງເປີດໃໝ່ທຸກຄົນ ຢູ່ແຖວປະຕູໄຊເນາະ. ຊື່ຫ້າງວ່າກອກກອກເມກາມໍທຸກຄົນ. ເຂົາເຈົ້າເຄີຍທົດລອງເປີດແຫຼະ ແຕ່ເຂົາເຈົ້າກະປິດເນາະ ປິດແລ້ວ ບາດນີ້ກໍມາເປີດອີກເທື່ອທີສອງທຸກຄົນ. ອັນນີ້ຈະເປັນເປີດແທ້ເລີຍເນາະ. ມາໄປເບິ່ງກັນທຸກຄົນ. ບັນຍາກາດຢູ່ນະຄອນຫຼວງວຽງຈັນກໍປະມານນີ້ ຕອນແລງເນາະ. ຄົນໜ້າຈະໄປຫຼາຍມື້ນີ້ ເພາະວ່າເປັນເປີດມື້ແລກທຸກຄົນ. ແຕ່ວ່າອັນນີ້ເປັນຫ້າງໃໝ່ຢູ່ໃນຕົວເມືອງເນາະ ປະຕູໄຊ. ເຮົາເຄີຍຂີ່ກາຍຢູ່ ເພາະວ່າແມ່ນຫຍັງວະ ຄືວ່າງາມແທ້ວະ. ໄປເບິ່ງກັນເນາະ. ບິກປ້ອມກໍເຮັດວຽກຢູ່ຫັ້ນເນາະທຸກຄົນ. ໄປຄົນດຽວມື້ນີ້ຕາມເຄີຍ. ຄົນຄືຊິໄປຫຼາຍ. ເຫັນເຂົາເຈົ້າແບບຣີວິວວ່າ ອູ້ ຄັກແທ້ຄັກວ່າ. ເອົາ ໄປເບິ່ງນຳກັນເນາະທຸກຄົນ ວ່າຊິຄັກສ່ຳໃດ. ຈອດລົດຢູ່ປະຕູໄຊແລ້ວຍ່າງໄປເອົາບໍ່ເນາະ? ມັນກໍບໍ່ໄກເດ້ທຸກຄົນ. ເພາະວ່າກົບວ່າຄັນໄປຫັ້ນ ມັນຄືຊິບໍ່ມີບ່ອນຈອດລົດ ຄິດວ່າເດ້ ອັນນີ້ແມ່ນເຮົາເດົາ. ໄປ ກາຍປະຕູໄຊເນາະທຸກຄົນ. ຝົນຕົກໝົດມື້ ແຕ່ຕອນນີ້ມັນກະເຊົາແດ່ແລ້ວທຸກຄົນ. ຈັກໜ້ອຍກະຕົກອີກນີ້ ເບິ່ງຊົງ. ນີ້ປະຕູໄຊ ຍາມແລງເນາະ ເພາະວ່າເປັນຈຸດເຊັກອິນຫັ້ນແຫຼະ ຜູ້ໃດມາທ່ຽວລາວກະຕ້ອງມາເນາະ ປະຕູໄຊ. ມື້ນີ້ກໍພັກຜ່ອນເນາະທຸກຄົນ. ໂອ້ ຕອນຄ່ຳກໍງາມເດ້ ປະຕູໄຊ. ໂອ້ ຄົນຄືຊິໄປຫຼາຍ ກົບວ່າອີ່ຫຼີ. ນັກທ່ອງທ່ຽວມາຫຼາຍເດ້. ເສັ້ນທາງໄປກະນີ້ ຈະລຽບເສັ້ນລົງໄປທຸກຄົນ. ກົບກະໄປເສີດເບິ່ງຂໍ້ມູນມາແລ້ວເນາະ ວ່າບ່ອນຈອດລົດຢູ່ໝ່ອງໃດໝ່ອງໃດ. ໄປ ບ່ອນຈອດລົດມີສອງບ່ອນເນາະ. ນີ້ເປັນເສັ້ນທາງ ເຮົາຈະຖ່າຍຍາວໆໄປໃຫ້ທຸກຄົນເບິ່ງເລີຍ ເບິ່ງໄປພ້ອມກົບເລີຍ. ໂອ້ ອັນນີ້ໝອກ ບໍ່ແມ່ນ ມັນຄືມົວວະເນາະ. ວົງວຽນອັນປະຕູໄຊເນາະ ແລ້ວກະຂີ່ໄປຊື້ນີ້ທຸກຄົນ. ນີ້ ຊື້ນີ້ເລີຍເດ້ ເຮົາຈະເຫັນຢູ່ພຸ້ນເນາະ. ຄົນຄືຊິຫຼາຍເວີຍ. ອັນນີ້ເປັນເສັ້ນ BRT ທຸກຄົນ ເລນອັນຊ້າຍມືເນາະ ອັນລົດເມໂຕໃນເມືອງຫັ້ນເນາະ. ໂອ້ ງາມເດ້. ເປັນຫ້າງກໍບໍ່ໃຫຍ່ຫຼາຍເນາະທຸກຄົນ ກໍບໍ່ວ່າບໍ່ໄດ້ສູງ. ເດ້ ມີຫຼາຍແບຣນເຂົ້າມາເນາະທຸກຄົນ ມີແບຣນຕ່າງປະເທດເຂົ້າມາຫຼາຍ. ຖືວ່າວຽງຈັນເຊັນເຕີ ຫຼືວ່າພາກຊັນກໍຍັງບໍ່ມີເນາະ ແບຣນພວກນີ້ເດ້ ໂປເຕໂຕ້ຄອນເນີ SP ເຫັນຢູ່ນີ້ເນາະ ຊິເຫັນຫຼືບໍ່ເດ້ ກອກກອກເມກາ ປະຕູໄຊທຸກຄົນ. ປໍທີ່ໂທ້ ຄົນຄືວ່າຫຼາຍແທ້ວະ ເຊຍ ພຸ້ນນະ. ໂອ້ ຄຶກຄັກເວີຍທຸກຄົນ ເປີດມື້ແລກເນາະ. ຈອດລົດໃສເນາະ? ເດ້ ບາງຄົນກໍຈອດຢູ່ນີ້. ເຮົາຊິຈອດໃສເນາະ? ເດ້ ກອກກອກເມກາມໍ ປະຕູໄຊ. ໂອ້ໂຫ ທຸກຄົນ ຟີລຄືຢູ່ຕ່າງປະເທດຢູ່ໃດ໋ ຮູ້ສຶກວ່າຕື່ນເຕັ້ນເນາະ. ໄປ ຫຼຽວເຂົ້າໄປເບິ່ງ ຄົນເຕັມເລີຍທຸກຄົນ. ປົກກະຕິຫ້າງຢູ່ລາວຈະ ຈະບໍ່ຄຶກຄັກປານນີ້ໃດ໋. ຄັນຜູ້ໃດຕິດຕາມກົບເນາະ ວ່າເຮົາພາໄປພາກຊັ້ນວຽງຈັນເຊັນເຕີ ກໍຈະມີໂຊນລຸ່ມຊື່ໆ ແລ້ວມັນຊັ້ນສອງ ຊັ້ນສາມ ອີ່ຫຍັງມັນກໍຈະໂລ່ງເນາະທຸກຄົນ. ແຕ່ອັນນີ້ແບບຄຶກຄັກເລີຍ ເບິ່ງລົດກອກໆ ກະຢູ່ຫັ້ນ. ເຮົາຈະລ້ຽວຊ້າຍໄປເນາະ ໄປຊອກບ່ອນຈອດລົດກ່ອນທຸກຄົນ. ຈອດໃສເນາະ? ຍ່າງມາເອົາກໍໄດ້ນະ. ກົບກໍເບິ່ງ ເຂົາເຈົ້າກໍເອົາລົງເພຈເນາະທຸກຄົນ ເພາະວ່າຈະມີແຜນທີ່ບ່ອນຈອດລົດ ສີບົວບ່ອນຈອດລົດໃຫຍ່ເນາະ ສີສົ້ມບ່ອນຈອດລົດໃຫຍ່ນີ້ ລົດຈັກລົດໃຫຍ່ເດ້. ເຮົາໄປຈອດຈຸດ A ກໍໄດ້ເນາະ ລ້ຽວຊ້າຍໄປ. ຄຶກຄັກເນາະ ຕື່ນເຕັ້ນຢູ່ເດ້. ມັນເປັນຄືຟີລເວລາເຮົາໄປທ່ຽວຕ່າງປະເທດນະທຸກຄົນ ເພາະວ່າມັນໃໝ່ເດ້ ເຮົາຍັງບໍ່ເຄີຍມາເດ້ທຸກຄົນ. ກົບກໍເຫັນພ້ອມທຸກຄົນເນາະ ມາ ໄປຊອກບ່ອນຈອດລົດກ່ອນເຮົາ. ເທີນນີ້ຫວາ ເທີນນີ້ກໍໄດ້ເນາະ ເຮົາຂີ່ອ້ອມເອົາຊະ. ກໍຟີລຄືຕ່າງປະເທດຢູ່ໃດ໋ ເພາະວ່າອັນນີ້ກໍມີທະນາຄານຈີນເນາະ ICBC ຢູ່ນີ້ທຸກຄົນ. ໂອ້ ບ່ອນຈອດລົດກໍມີເດ້. ຈັກຊັ້ນວະນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໄປຈອດດາດຟ້າເທິງ. ໂອ້ ຄຶກຄັກແທ້ວະ ເຊຍ. ຕົວນີ້ເນາະ ຈຸດພາກຄິງທຸກຄົນ ຈອດລົດ. ຮະ ເຂົ້າບໍ່ໄດ້ຫວາ? ອຸດສ່າມາເລນອັນນັ້ນເດ້. ໂອ້ ເຂົ້າຈອດລົດຢູ່ຝັ່ງພີ້. ຈອດລົດໃສເນາະ? ຄຶກຄັກດີເວີຍ. ຟຣີບໍ່ວະນີ້? ໜ້າຈະເສຍເງິນເນາະ ຕາມສະໄຕລາວ. ບ່ອນຈອດລົດທຸກຄົນ ໂອ້ໂຫ ກວ້າງຂະໜາດ ບ່ອນຈອດລົດ. ໂອ້ໂຫ ພຸ້ນ ຄົນມາຊັອບປິງຫຼາຍເດ້ທຸກຄົນ. ຄົນກະເຮີມາເນາະ ເພາະວ່າມັນເປັນນິວນະທຸກຄົນ ມັນໃໝ່ເນາະ. ໜ້າຈະຟຣີທຸກຄົນ ຄິດວ່າໜ້າຈະຟຣີເນາະ. ໄດ້ບໍ່ລະນີ້? ໄດ້ຢູ່ ແຕ່ວ່າມັນແຄບເວີຍ. ຈອດລົດກ່ອນເນາະທຸກຄົນ ເອົາໄປທາງໜ້າເອົາຊະ. ຈອດລົດກ່ອນທຸກຄົນ. ບ່ອນຈອດລົດທຸກຄົນ ຖືວ່າກວ້າງຂວາງດີເນາະ ກວ້າງດີເລີຍເດ້. ພຸ້ນນະ ກົບຊິຍົກຂຶ້ນໃຫ້ເບິ່ງ ພຸ້ນນະ ບ່ອນຈອດລົດກວ້າງຂວາງດີເນາະ. ໄປ ເຮົາກໍປູເປັນຊີເມັນເນາະທຸກຄົນ. ນີ້ ກໍໂອເຄເດ້ ໜ້າຈະຟຣີເນາະ. ຄັນຟຣີນີ້ກໍໂອເຄເລີຍ. ພຸ້ນນະ ໄປຮອດພຸ້ນນະ. ໂອ້ ບັນຈຸ ຮັບຮອງແບບ ເຂົາເຈົ້າຄິດມາດີເລີຍເວີຍ. ແຕ່ອັນນີ້ມັນຈະເປັນເອົາດໍເນາະ ເດ້ ທາງເທິງກໍມີ. ຟີລຄືຕ່າງປະເທດເລີຍວ່ະ ແຮງອັນ ເຊຍ. ໄປ ລົດເຂົ້າອອກ ຄົນໂບກລົດປິດໆໆໆ ເຕັມເລີຍເວີຍ. ຕອນວຽງຈັນເຊັນເຕີອີ່ຫຍັງຫັ້ນນະ ບໍ່ໄດ້ຄຶກຄັກປານນີ້ເດ້ທຸກຄົນນະ. ນີ້ມີຍາມໂບກລົດ. ພຸ້ນ ເຫັນຈັ່ງຊີ້ ບ້ານເຮົາເປັນຈັ່ງຊີ້ກໍດີໃຈເວີຍ ຮູ້ສຶກດີໃຈເນາະທຸກຄົນ. ຮ້ານຈີນ. ມີຄົນເຝົ້າອັນນັ້ນໃຫ້. ຍ່າງເຂົ້າໄປ ກອກໆ ເມກາທຸກຄົນ. ຕ້ອງແມ່ນມາເລນຝັ່ງນີ້ ເອີ ວ່າຢູ່ ຄັນຊິຈອດຢູ່ເທິງນີ້ຕ້ອງມາເລນຝັ່ງນີ້. ເມື່ອກີ້ກົບຂີ່ມາແຕ່ປະຕູໄຊເນາະ ໂຄ້ງຝັ່ງນັ້ນ ມາຝັ່ງນີ້ຂຶ້ນໄດ້ທຸກຄົນ ບ່ອນຈອດລົດ. ເຮົາເຂົ້າໄປເຈີເຈ້ມາກເລີຍ ຟີລແບບອັນນັ້ນເລີຍເນາະ. ເອີ ຄັ້ງແລກທຸກຄົນ. ຊື້ເອົາໄດ້ເນາະ. ເອີ ເຈ້ມາກ ຟີລຄັນແມ່ນຢູ່ໄທກໍຈະເປັນ ອີ່ຫຍັງເກາະ ໂລຕັສ. ເອີ ເຂົ້າມາເຈີໝ່ອງຊື້ເຄື່ອງກ່ອນ ກໍຈະເປີດເພງເນາະ. ເອີ ຄັກວ່ະ. ດຽວຕ້ອງຍ່າງຜ່ານເຈ້ມາກກ່ອນທຸກຄົນ. ປໍ ຄົນເຕັມເລີຍເວີຍ. ແລະ ກໍມີຂອງນຳເຂົ້ານະ ຂອງຍີ່ປຸ່ນ ຂອງຫຍັງທຸກຄົນ ເພາະວ່າກອກໆນີ້ຈະເປັນຂອງຄົນເກົາຫຼີເນາະ. ໄປ ເຮົາຈະຍ່າງອອກຈົນຈຸດນີ້ກ່ອນ. ຄລິບນີ້ຄືຊິດົນເດີທຸກຄົນ. ໂອ້ ອາຫານມີຄົບເລີຍ. ເຊຍ ເຊຍ ທຸກຄົນ ຟີລຄືຕ່າງປະເທດເລີຍເວີຍ. ແຮງຍັງແບບຫາກະຕື່ນນອນຫວ່າງໜຶ່ງນະທຸກຄົນ ຍັງບໍ່ສ່ວງດີ ກໍເລີຍແບບຍັງເບີໆ. ເອີ ເຊຍ ເອີ ຟີລຕ່າງປະເທດເລີຍເວີຍ. ອີ່ຫຼີ. ອັນນີ້ໜ້າຈະເປັນຊັ້ນທີໜຶ່ງທຸກຄົນ ຟູດຄອດ ຮ້ານອາຫານ. ເອີ ຕ່ຳກະ 39 ພັນ ກະໂອເຄທຸກຄົນ ປະມານ 60 ບາດ. ປາ ຄົນເຕັມເລີຍ. ດິມຢຳ ແຮັບປີ້ຟິງເກີ ອັນນີ້ແມ່ນຫຍັງ ຊິບປີ້ ກໍຈະມີລົດເນາະ ຢູ່ຝັ່ງນີ້ ຂາຍລົດຈະເປັນໂຄລາວ ກໍຄືແບບຂາຍລົດທີ່ນຳເຂົ້າຈາກເກົາຫຼີທຸກຄົນ. ອໍ ມີບ່ອນນັ່ງພັກອີກເດ້ຫັ້ນ. ອັນນີ້ເປັນຫຍັງ ທາໂກ້ ຟາຍສະຕາ ໂອ້ ທາໂກ້. ເພາະວ່າອັນນີ້ຈະເປັນໂຊນນັ່ງເນາະ. ອັນນັ້ນແມ່ນຫຍັງ ອີມາດ 24 ອາຫານພິຊຊາ ບລູໂຊນ. ນີ້ນະ ມີ ESP ນະທຸກຄົນ. ເອີ ກໍຈະມີເຄົາເຕີຢູ່ນີ້ເນາະ ປະຊາສຳພັນ. ຄືໃນເຄືອເຂົາເຈົ້ານີ້ແບບ ເຂົາເຈົ້າຈະເປັນຂອງເຈົ້າໝົດທຸກຄົນ ຕາມທີ່ກົບເບິ່ງຂໍ້ມູນມານະ. ຄືແບບເຂົາເຈົ້າສ້າງຫ້າງ ແລະ ເຈົ້າຂອງການນຳເຂົ້າແບຣນທຸກແບຣນນີ້ແມ່ນເປັນບໍລິສັດລູກເຂົາເຈົ້ານຳເຂົ້າເລີຍ. ອັນນີ້ແມ່ນຫຍັງ ໝາ ແບບເງິນກໍຈະໝູນຢູ່ໃນເຄືອເຂົາເຈົ້າຢ່າງດຽວເລີຍ. ເອີ ເຈັງວ່ະ. ອັນນີ້ແມ່ນທາງຂ້າງປະຕູ ຕົວໝາ. ແລະກະທຸລະກິດເຂົາເຈົ້າມີຫຼາຍເນາະທຸກຄົນ ຈະເປັນຫ້າງຊັອບປິ້ງໂຕນີ້ເນາະ ເປີດໃໝ່ ມີທະນາຄານອີກ ແລ້ວກະມີຫຼາຍຢ່າງນະ ຂາຍລົດຂາຍຫຍັງ. ໂອ້ໂຫ ຄັກເລີຍ ໃນໂປເຕໂຕ້ຄອນເນີທຸກຄົນ. ອໍ ດຽວພາຍ່າງເລາະກ່ອນ ຄລິບນີ້ຄືຊິຍາວເນາະ ຄືຊິດົນເລີຍເວີຍ. ລາຄາກະ 45 ກະໂອເຄເລີຍທຸກຄົນເວີຍ 45 70 ກະປະມານ 60 ບາດ ຫາ 100 ບາດ ໂປເຕໂຕ້ຄອນເນີ. ກັບໂປຣໂມຊັນຂອງພວກເຮົາ ບໍ່ວ່າຈະເປັນການຜ່ອນຍາວໆແບບ ຝັ່ງນີ້ຂາຍລົດ ເອົາໃຈສຳລັບທ່ານໃດທີ່ວ່າຢາກຈະໄດ້ລົດ ແຕ່ວ່າມີງົບຈຳກັດເນາະ ຜ່ອນຍາວໆໄປເລີຍ 12 ປີ. ວ້າວ ສຸດຍອດທີ່ສຸດເລີຍ. ພ້ອມດຽວກັນນັ້ນ ເພງດັງເນາະເຮົາເນາະ ເຮົາຈຶ່ງມາຊື້ລົດເນາະ. ອັນນີ້ແມ່ນຫຍັງ Mums Touch ແບຣນ ບາງແບຣນກົບກໍບໍ່ຮູ້ຈັກເນາະທຸກຄົນ. ອັນນີ້ແມ່ນຫຍັງ ເທເລົາ ເຕເຣໂອກະ ກຽວຊາ. ໂອ້ ອັນນີ້ລາເມັງ ອິໂລຮະລາເມັງ. ເຈ໋ງວ່ະ. ໂອ້ ທາງລຸ່ມນີ້ເປັນໂຊຣູມທຸກຄົນເດ້ ລົດໂຄລາວ ໂຄລາວກໍຈະມີລົດຫຼາຍເນາະ ນຳເຂົ້າ. ແລ້ວກໍຈະມີແມັບບອກຢູ່. ເຮີ້ຍ ຄັນເວົ້າແບບເວີໆ ອັນນີ້ມັນກໍເປັນປາກົດການນະທຸກຄົນ ເພາະວ່າພາກຊັນເປີດ ພາກຊັນເປີດບໍ່ໄດ້ຄົນຄຶກຄັກຫຼາຍປານນີ້ເດ້. ອັນນີ້ແບບ ໂອ້ໂຫ ອັນນີ້ແບບຄົນເຕັມເລີຍ ເຖິງມື້ນີ້ວັນເສົາແນ່ທຸກຄົນ. ອັນນີ້ແມ່ນຫຍັງ Fresh Me ເຮົາຍ່າງເລາະກ່ອນເນາະທຸກຄົນ. ກົບພະຍາຍາມບໍ່ຖ່າຍໜ້າຕົວເອງເນາະ ເຮົາຈະຖ່າຍແບບວິວທີ່ຕາກົບເຫັນເນາະ ເຫັນໄປພ້ອມກັບທຸກຄົນ. ອັນນີ້ມັດຊາ ມັດຊາ ມັດຊາ ລາວຢວນ. ເດ້ ກໍມີແມັບຢູ່ນີ້ເດ້. ມັນຈະເປັນຍາວໆ ອັນນີ້ ໂອ້ ຄັກເລີຍທຸກຄົນ. ດຽວຂຶ້ນໄປຊັ້ນສອງກ່ອນຊະ ຝັ່ງນີ້ໜ້າຈະຕັນໝົດລະ. ເຂົາເຈົ້າກໍຍັງຈົ່ງແບບອັນນີ້ເດ້ ດີໄຊແບບຈັ່ງຊີ້ເລີຍທຸກຄົນ. ໂອ້ ວ້າວຢູ່ເດ້ທຸກຄົນ ວ້າວຢູ່ ວ້າວຢູ່ຕອນນີ້. ວ່າຢູ່ລາວມີເນາະ ເຮົາກໍດີໃຈບ້ານເຮົາມີທຸກຄົນ. ອໍ ຕ່ຳສຸດສ່ຳນີ້. ອັນນີ້ເປັນເຄື່ອງໂຮງ ເຄື່ອງເຂົ້າບ້ານ ເຄື່ອງອີ່ຫຍັງຕ່າງໆ. ໂອ້ຍ ດີເວີຍ. ຕໍ່ໄປຄົນລາວຄືຊິ ປົກກະຕິຄົນຢູ່ວຽງເນາະທຸກຄົນ ເຂົາເຈົ້າຈະໄປຊັອບປິງ ຈະໄປໄທ ໄປຫຍັງ. ບັດນີ້ກົບວ່າຄືຊິມາລາວຫັ້ນແຫຼະ ຊິມາກອກໆຫັ້ນແຫຼະ. ໃນຊັ້ນສອງເນາະ ຊັ້ນສອງຈະເປັນພວກເຄື່ອງໃຊ້ ໂຊຟາ ອີ່ຫຍັງ ເທັກໂນຮັບ. ດຽວເຮົາເບິ່ງອັນນີ້ກ່ອນ. ໂອ້ ຖ້າມີທະນາຄານ ມີອັນໃດອີກ ຮ້ານອາຫານ. ເຮົາຢູ່ນີ້ ໂອ້ ມັນຈະມີໄປຫຼາຍເດ້ນີ້ທຸກຄົນ. ໂອ້ ເຂົາເຈົ້າຈະບອກເບິດເລີຍ ຫ້ອງນ້ຳຢູ່ໃສ. ຄົນລາວເຮົານີ້ກໍຫຼາຍຄືກັນເດ້ເນາະ. ເຫັນຄົນແບບຫຼາຍໆ ແຕ່ຊ່ວງບຸນທາດຫຼວງທຸກຄົນ. ອັນນີ້ແມ່ນຫຍັງນີ້? ອັນນີ້ຈະເປັນທະນາຄານ ແລ້ວກໍໄລຟ໌ສະໄຕທຸກຄົນ ໄລຟ໌ສະໄຕຝັ່ງນີ້. ສູນ ໂອ້ ມີສູນຈັດງານອີກເນາະ. ຕອນນີ້ຍັງງົງຢູ່ເດີທຸກຄົນ ມັນບໍ່ຄືອັນເຊັນທຣັນທີ່ວ່າເຮົາໄປຕະຫຼອດເນາະ ເຊັນທຣັນອຸດອນ ເຮົາຈື່ນະ. ອັນນີ້ເປັນແຕ່ອິນໂດໄຊນາ ເປັນທະນາຄານຂອງເຂົາເຈົ້າເລີຍ. ແລ້ວກໍເປີດໃຫ້ບໍລິການເລີຍ. ດີເນາະ ເອົາສິນຄ້າຕົວເອງທຸກຢ່າງເຂົ້າມາກອງກັນຢູ່ນີ້ເລີຍ. ເຈ໋ງວ່ະ. SP Thai Bakery ທຸກຄົນ ຢູ່ຫັ້ນ. ເດ້ ຂຶ້ນມາຊັ້ນສອງກໍປະມານນີ້ທຸກຄົນ. ມີເຊວຂາຍລົດເນາະ ເຕັມເລີຍ. ແລ້ວກະຢູ່ພຸ້ນບ່ອນນັ່ງ ມີໂຊນໃຫ້ນັ່ງເນາະ ດີໄດ໋. ສອງຊັ້ນນີ້ຫວາ? ມີຊັ້ນສາມອີກ ໜ້າຈະມີເປັນໂຮງໜັງບໍ່? ດຽວເຮົາລໍຊັ້ນສອງກ່ອນ. ອັນນີ້ເປັນພາບບັນຍາກາດ ເປັນຣີແອັກຊັນ ເຮົາແບບ ເຮົາວ້າວຢູ່ເນາະທຸກຄົນ ເຮົາດີໃຈທີ່ວ່າບ້ານປະເທດເຮົາມີຫ້າງຈັ່ງຊີ້ເນາະ. ອັນນີ້ເປັນ On Table ທຸກຄົນ ຮ້ານອາຫານເຕັມເລີຍ. ອັນນີ້ຈະເປັນຫຍັງ ລິບຢູ່ແຈ. ໂອ້ ລະແວກນີ້ເປັນຮ້ານອາຫານທຸກຄົນ ນີ້. ກົບຍັງຈື່ໂມເມັນທີ່ວ່າເຮົາໄປວຽງຈັນເຊັນເຕີຕອນເຂົາເຈົ້າເປີດແລກໆເນາະ ຈື່ໄດ້ຢູ່ທຸກຄົນ ແຕ່ວ່າມັນບໍ່ວ້າວປານນີ້ນະ. ອັນນີ້ແບບເຂົາເຈົ້າເຮັດເຖິງອີ່ຫຼີເດ້ ເບິ່ງໄໝ ຊັ້ນນີ້ໂຕະວ່າງ ນັ່ງກິນເຂົ້າ ເພາະວ່າຈະສັ່ງອາຫານຢູ່ລະແວກນີ້ມາກິນ. ດຽວເຮົາລໍອີກກ່ອນ. ໃສລະ ຄືວ່າມີຊັອບໄນກີຢູ່ ເຫັນຕາມຣີວິວເນາະທຸກຄົນ ມີຊັອບໄນກີ ເພາະວ່າຢູ່ລາວນີ້ສ່ວນຫຼາຍຈະມີອາດິດາສຢ່າງດຽວ ຊັອບອອບຟິຊຽວ ແຕ່ອັນນີ້ມີຊັອບໄນກີ. ດຽວເຮົາໄປເບິ່ງກ່ອນ. ອັນນີ້ມີທະນາຄານ ຮ້ານອາຫານ ມາເບິດຊ່ຳນີ້ແຫຼະ ສະແດງວ່າເຮົາຕ້ອງຂຶ້ນໄປ ເຊັນ ປະເທດທີ່ພັດທະນາແລະເບິ່ງກະອາດຈະບໍ່ວ້າວນະທຸກຄົນ ແຕ່ສຳລັບຄົນລາວເຮົານີ້ນະ ມັນວ້າວເລີຍທຸກຄົນ ແບບມັນບໍ່ເຄີຍມີນະ. ທຸກຄົນເຂົ້າໃຈຟີລກົບບໍ່? ຕອນນີ້ກົບກໍເລີຍແບບ ໂອ້ ດີໃຈ ດີໃຈ. ເຮົາລອງຂຶ້ນຝັ່ງນີ້. ເປັນລິບຍາວ. ມື້ນີ້ນີ້ປົກກະຕິເຮົາກໍນັດກັບມາຍເນາະທຸກຄົນ ວ່າຊິມາຖ່າຍຄລິບກັບມາຍ ຟີລພັດນອນຕອນ 4 ໂມງ ກົບກໍເລີຍມາຄົນດຽວກ່ອນ ມາເອົາຂອງແຖມ ມາເຊີເວກ່ອນເນາະ. ຊັ້ນສາມທຸກຄົນ ມີຊັ້ນສີ່. ນີ້ແມ່ນຫຍັງ? ສຸຂະພາບ ບິວຕີ້ ເອັນເຕີເທນເມັນ. ຟີລຕອນນີ້ກໍຮູ້ສຶກວ່າຄືຢູ່ຕ່າງປະເທດອີ່ຫຼີເລີຍ. ມັນຈະເປັນພວກເຄື່ອງສຳອາງເນາະທຸກຄົນ ບິວຕີ້ອີ່ຫຍັງຝັ່ງນີ້. ດຽວຍ່າງເລາະກັນ ໃຫ້ແວ່ນຕາ ໂອນເດ ອັນນີ້ຈັກແບຣນຫຍັງເນາະທຸກຄົນ? ຄືຈະແມ່ນແບຣນນຳເຂົ້າແຫຼະ. ສະຕາ ແຮຊາລອນ. ໂອ້ ມີເຮັດເລັບເຮັດຫຍັງຢູ່ໃນນີ້. ໂອ້ ຄົບເລີຍເວີຍ. ອັນນີ້ໜ້າຈະເປັນຮັກສວຍຮັກງາມເນາະ. ເຮົາຍ່າງໄປກ່ອນ. Kids World Entertainment. ໂອ້ ມັນມີເອັນເຕີເທນເມັນຢູ່ນີ້ທຸກຄົນ. ອັນນີ້ຍັງບໍ່ແລ້ວເທື່ອເດ້ນີ້. ມີແຕ່ໂຕະ. ເອົາ ອົດເບິ່ງໄປນຳກັນເດີທຸກຄົນ. ຄລິບນີ້ແບບຍາວໆ. ສາຍຕາກົບເຫັນຄືທຸກຄົນນີ້ແຫຼະ. ເຫັນໄປພ້ອມກັນເນາະ. Kids World ນີ້ Kids World ເປັນພວກເສື້ອຜ້າເດັກເນາະ. ໂອ້ ອັນນີ້ຍັງບໍ່ເປີດເທື່ອ. ຈະເປັນພວກເກມເນາະທຸກຄົນ. ເດັກນ້ອຍມີລູກມີຫຼານກໍພາມານີ້ນະ ເຕັມເລີຍພຸ້ນ. ເຮົາຈະໄປຝັ່ງນີ້ກ່ອນຊະ. ເຮົາຍັງບໍ່ໄດ້ລົງໄປຝັ່ງນີ້ເດ້ນີ້. ກໍເບິດລະ Kids World. ມັນຈະເປັນແບບພວກໂຊນ ດຽວລົງໄປນີ້ກ່ອນຊະ ລົງໄປນີ້ເລີຍ. ອ້າວ ເມື່ອກີ້ນີ້ມັນຄືວ່າຕັນວະ ກົມມາແຕ່ນັ້ນເນາະ ແຕ່ບາດນີ້ມັນຊອດກັນຢູ່ນີ້ທຸກຄົນ. ໂອ້ ກໍລົງມາໂຕເກົ່າໂຕນີ້ ໂຕໂຮມນີ້. ເຮົາຍັງບໍ່ໄດ້ຂຶ້ນຊັ້ນນັ້ນ ຂຶ້ນໄປຊັ້ນ 4 ຊະບາດນີ້. ອັນນີ້ລົງມາໝ່ອງເກົ່າ ອັນນີ້ກົກຍ່າງອ້ອມລະ ລົງເນາະ. ເຮົາຂຶ້ນໄປຄືນ ຂຶ້ນໄປຄືນກ່ອນ. ເອີຍ ຫອມປັອບຄອນວະ ໜ້າຈະມີອັນເມເຈີ ຄິດວ່າເມເຈີຊີນີເພັກທຸກຄົນ ເປັນໂຮງໜັງເນາະ. ຮູ້ບໍ່ທຸກຄົນ ເປັນຫຍັງກົບຄືວ່າດີໃຈ? ກົບດີໃຈຍ້ອນວ່າມັນມີຫ້າງຈັ່ງຊີ້ນະ ເວລາຕ່າງປະເທດມານະ ເຮົາຈຶ່ງບໍ່ອາຍເຂົານະທຸກຄົນ. ແບບອັນນີ້ຜູ້ໃດມາຣີວິວກະ ເຊຍ ຫ້າງ ຫ້າງເລີຍຊີ້ນະ ແບບນັກທ່ອງທ່ຽວເຂົາມາທ່ຽວລາວນະ ແລ້ວແບບໄປຫ້າງເກົ່າໆເນາະ ມັນແບບ ມັນຊ່ຳນີ້ເນາະ. ແຕ່ອັນນີ້ມາເຮົາກະໂອເຄ ມັນກະວ້າວເດ້ ວ້າວສຳລັບກົບເນາະ. ແລ້ວຂຶ້ນໄປເທິງເບິ່ງ ມັນກະດີກວ່າໂຕເກົ່າ ເວົ້າງ່າຍໆຊະ ມັນດີກວ່າ. ຢ່າງໜ້ອຍເຮົາກໍບໍ່ອາຍພວກໝູ່ຕ່າງປະເທດມາທ່ຽວຊີ້. ໂອເຄ ຂ້ອຍພາເຈົ້າມາຫ້າງຢູ່ລາວ ມັນເປັນຈັ່ງຊີ້ຊີ້. ເອົາ ເບິດລະ. ໂອ້ ຍັງບໍ່ແລ້ວເທື່ອເດ້ນີ້ທຸກຄົນ ຊັ້ນ 5 ໄປພຸ້ນ. ອັນນີ້ຍັງວ່າງຢູ່ ເຫັນບໍ່? ປົກກະຕິຫ້າງເປີດໃໝ່ເນາະ ມັນຈະເປັນວ່າງລັອກໆ ແລ້ວເຮົາຈື່ພາບຈຳກໍຄືແບບ ໂອ້ ຫ້າງຢູ່ລາວມັນບໍ່ເຕັມດອກ ມັນບໍ່ຄືຢູ່ໄທຢູ່ຫວຽດດອກ. ແຕ່ອັນນີ້ເຂົາເຮັດແບບໃຫ້ຄົນມາເລາະໄດ້ນະທຸກຄົນ ຄືວ່າດີເດ້. ນີ້ແມ່ນຫຍັງ? ໂອ້ ຊັ້ນນີ້ບໍ່ມີແອທຸກຄົນ ຊັ້ນ 4. ໂອ້ ມີບາອີກ. ພາລູກມາ ພາລູກພາຫຼານມາເນາະ ນີ້ເນາະ. ນີ້ກໍຂາຍລົດຄືເກົ່າ. ຢາກຈະຈັດແຈງ ຢາກຈະພັບລົງ ຢາກຈະເພີ່ມເປັນເຈັດບ່ອນນັ່ງ ຢາກຈະໃຊ້ພື້ນທີ່ໃຫ້ເປັນ ໂຄລາວ ກໍໄດ້ເຊັ່ນດຽວກັນສຳລັບລຸ້ນນີ້. ໂທເປຍ ທ່ານໃດທີ່ສົນໃຈຈອງພາຍໃນ ໂຄລາວໂທເປຍ ເປັນຊື່ສົນໃຈ ເພາະວ່າຈະໄດ້ຮັບສິດທິພິເສດ ນັ້ນກໍຄືສ່ວນຫຼຸດທີ່ມີສູງເຖິງ 3,000 ໂດລາ ແລະ ຍັງບໍ່ພໍ ມີເປັນສວນຢູ່ນີ້ເນາະທຸກຄົນ. ເຈ໊ງວ່ະ ອາດຈະແມ່ນຂອງປອມເນາະ ແຕ່ເຂົາເຈົ້າກໍຈັດແບບ ມັນກໍດີເດ້. ຄັນປູກດອກທິວລິບຄືຢູ່ໄທເນາະ ແຮງຄັກໂລດນີ້. ໄດ້ຢູ່ໄດ໋ທຸກຄົນ ເຈ໊ງວ່ະ ເອີ ຄັກວ່ະ. ແລ້ວເຮົາຊິຂຶ້ນໄປເທິງນີ້ບໍ່? ໂຕທັອບເນາະ. ສະນັ້ນແລ້ວ ໃຜທີ່ກຳລັງເບິ່ງຫາ ນອກຈາກລົດທີ່ຖືກໃຈແລ້ວ ກໍຫາໂອກາດຫາໂປຣໂມຊັນດີໆ. ນັ້ນດອກທິວລິບປອມ ດອກທິວລິບປອມນະທຸກຄົນ. ຄັນດອກແທ້ເຂົາເຈົ້າໜ້າຈະເປີດແອມັນເຢັນກວ່ານີ້. ຄັກວ່ະ. ແລ້ວເຂົາເຈົ້າໃຫ້ແບບຂາຍລົດທົວພຸ້ນເລີຍ ທົວອ້ອມນີ້ ແລ້ວກໍຈະເປັນສວນດອກໄມ້ຢູ່ກາງ. ກໍມີໝ່ອງເນາະ ໄຫວ້ ກາບໄຫວ້ທຸກຄົນ ນີ້. ໂອ້ ມີລົດເດ້ນີ້ທຸກຄົນ. ແມ່ນຫຍັງ? ຈີລີ ຈີລີ ມິດຊູບິຊິ BM ແດຮັນ ກັບ ໂອ້ ແບບມີຄົບເລີຍ. ເຈັງວ່ະ ເຈັງວ່ະ. ລອງຟັງແນວຊະ. ທິວລິບ ທິວລິບປອມ. ຂອງແທ້ບໍ່ວະ? ບໍ່ແມ່ນດອກ ມັນເປັນຂອງປອມ. ມາພ້ອມກັບຈັກແອັດຊັນເນາະ ເຄື່ອງຈັກ 1500 ຊີຊີ ໂຕນີ້ເປັນການຂັບເຄື່ອນແບບ ເຂົາເຈົ້າເອີ້ນວ່າ ອັນນີ້ແມ່ນຢູ່ຢູໂຣບເນາະ ອາດຈະເປັນຂອງປອມທຸກຄົນ. ທັງປຽກ ທັງຫີນ ທັງເຂື່ອນຫຍັງກໍວ່າກັນໄປ. ງາມເດ້. ແມ່ນວ່າຈະເປັນຫາບ່ອນນັ້ນກໍຕາມເນາະ ແລະ ຍັງບໍ່ພໍ ຍັງບໍ່ ຈະກ່ຽວກັບການຊົງໂຕ ການເຂົ້າໂຄ້ງ ເວລາທີ່ເຮົາ ໂຕນີ້ເຂົາເຈົ້າເຮັດເຖິງອີ່ຫຼີ ນັບຖື ນັບຖື ຄັກໆ ທຸກຄົນ. ດຽວເຂົ້າຫ້ອງນ້ຳກ່ອນທຸກຄົນ ມາເບິ່ງຫ້ອງນ້ຳກັນວ່າເປັນຈັ່ງໃດ. ຜູ້ຊາຍເດີນີ້ ຜູ້ຊາຍ ຜູ້ຊາຍ. ເອົາ ກິນເຂົ້າຢຸດກ່ອນເດີທຸກຄົນ. ຖືວ່າໂອເຄເລີຍເດ້ ສະອາດທຸກຄົນ ກິ່ນຫອມ. ໂອ້ ກິ່ນຫອມຍັງໃໝ່ໆຢູ່. ອອໂຕເມຕິກ ມີອັນນີ້ໃຫ້ລ້າງມືເນາະ ເຈວ ທິດຊູ ມີອັນເປົ່າລົມ. ເບິ່ງເດີ ປຶບ ຕາມສະໄຕຫ້າງເນາະ ກໍຈະມີແຕ່ທິດຊູທຸກຄົນ. ໂອເຄເດ້. ນີ້ກໍເປັນໝ່ອງຢືນຍ່ຽວຜູ້ຊາຍ. ເຈັງວ່ະ. ຕອນນີ້ກົບກະລົງມາຊັ້ນສາມຄືເກົ່າທຸກຄົນ. ເມື່ອກີ້ໂທຫາບິກປ້ອມເນາະ ຄິດວ່າບິກປ້ອມຍັງຢູ່ນີ້ຊັ້ນດອກ. ນີ້ເປັນຊັອບທຸກຄົນ. ແມ່ນຫຍັງ? ໂພເມໂລ ໂພເມໂລ. ອັນນີ້ແມ່ນຫຍັງ? ແອນນີໂລ ແມ່ນບໍ່ວະ? ແອນນີໂລ. ມີໂມງເນາະ ຊິຕິເຊັນ. ເສຍດາຍເນາະ ບໍ່ມີຢູນິໂຄເຂົ້າມາເລີຍ. ຄັນມີຢູນິໂຄນີ້ຄັກເນາະທຸກຄົນ. ເບິ່ງ ອັນນີ້ເປັນແຟຊັ່ນ ແຟຊັ່ນຝັ່ງນີ້. ໃສວ່າຊັອບໄນກີຢູ່ໃສວະ? ດຽວຊອກຊັອບໄນກີກ່ອນ. ເຄື່ອງກະ 300,500 ບາດທຸກຄົນ ກະສ່ຳຢູ່ໄທເລີຍເດ້. 300,000 ຈະເປັນລາຄາກີບເນາະເດ້. 324,000 324,000 ກະ ດຽວກົບຊິເບິ່ງເລດເງິນໃຫ້ທຸກຄົນເບິ່ງ ເພື່ອຄົນໄທ ເພື່ອຄົນລາວຢູ່ຕ່າງປະເທດ. 329,000 ເນາະເດ້. 14 ດອນທຸກຄົນ 480 ບາດ ກະສ່ຳລາຄາຢູ່ໄທ. ບິກປ້ອມເພິ່ນເຮັດວຽກຢູ່ຟີລາເນາະ ຟີລາຢູ່ພຸ້ນ. ອັນນີ້ແມ່ນຫຍັງ? ໄມ ອ່ານເຮັດຫຍັງວະ? ດີແຕ່ມີພາສາລາວທາງຂ້າງເນາະ. ມອນເທ ມັນເປັນພວກເຄື່ອງເອົາດໍເນາະ. ເອົາ ເຈັງວ່ະ. ອັນນີ້ແມ່ນຫຍັງ? MU Sport ຈະມີພາສາລາວຢູ່ຫັ້ນທຸກຄົນ ເຫັນບໍ່? ຊັ້ນແຫຼະ ເຮົາກະອ່ານຜິດເນາະ ຄືອັນອ່ານສະໜາມບິນຢູ່ກຳປູເຈຍກະຍັງຜິດ. ອັນນີ້ແມ່ນຫຍັງ? Neo Champion ກະມີຫຼາຍແບຣນ ຄືຢູ່ໄທແຫຼະທຸກຄົນ. ກົບຈະບໍ່ເຂົ້າໄປຊະ ເຮົາຈະແບບເລາະຂາວໆ. ນີ້ ໄນກີ ໃນທີ່ສຸດ ຢູ່ລາວກະມີໄນກີທຸກຄົນ. ມີຄຳວ່າລາວໄນກີຢູ່ຫັ້ນເນາະ. ເອີຍ ດີໃຈວ່ະ ດົນແລ້ວໂຊຊິມີ. ລາຄານີ້ເຫັນເຂົາເຈົ້າວ່າສ່ຳຢູ່ໄທເລີຍທຸກຄົນ. ມັນຈະເປັນອອບຟິຊຽວເນາະ. ແຕ່ວ່າກົບ ເຮົາມັກແບຣນຍ່າງປ່າເນາະ. ເຮົາມັກຊາໂລມອນ ເຮົາມັກແບບພວກແບຣນອີ່ຫຍັງແບບຊິໃສ່ມາ. Just Do It ຟີລາເດ້ ຟີລາ ໄນກີ. ດີໃຈເນາະ ດີໃຈທີ່ເຫັນແບຣນພວກນີ້ເຂົ້າລາວທຸກຄົນ ວ່າເຮົາພາບຈຳເຮົາມີແຕ່ໄປໄທເດ້ ໄປຕ່າງປະເທດ ໄປຊື້ຢູ່ພຸ້ນເນາະ ແລ້ວບັດນີ້ເຮົາມາເຫັນຈັ່ງຊີ້ນະ ມັນກະມີຄວາມແບບດີໃຈ. ຕອນນີ້ຕື່ນເຕັ້ນອີ່ຫຼີເດ້ ແລ້ວກະແບບເບິ່ງສີໜ້າເນາະທຸກຄົນ ຣີແອັກເນາະ ແບບ ອັນນີ້ເປັນຫຍັງ ແຟັກທໍຣີ ເປັນເຄື່ອງເນາະ ພຸ້ນນະ ລົດ 60-70% ພຸ້ນເດ້ ແມ່ນເຄື່ອງຜູ້ຍິງ ເຄື່ອງຫຍັງເນາະ ໂອ້ ຫຼາຍເລີຍ. ເສຍດາຍບໍ່ມີຢູນິໂຄເວີຍ ວ່າກົບມັກຢູນິໂຄ. ເສື້ອຍືດ ຄວາລິຕີກໍດີເດ້ທຸກຄົນ ຜ້າດີເດ້. ໂອ້ ຄັນຕໍ່ໄປເນາະ ຊາຣາເຂົ້າລາວ ຫຼືວ່າຢູນິໂຄເຂົ້ານີ້ແບບ ແຕ່ກະອະນາຄົດເນາະ ອີກຈັກປີບຸ. ກໍມີຈຸດໃຫ້ນັ່ງແຫຼະ ກໍມີຈຸດ. ໂອ້ ອັນນີ້ມັນແບຣນແບບຈະລວມທຸກຢ່າງເລີຍທຸກຄົນ ຈະມີ Tommy Fly High Calvin Klein. ດຽວເບິ່ງເສື້ອ Calvin Klein ກ່ອນ ວ່າລາຄາເທົ່າໃດ. ດຽວເບິ່ງເສື້ອ Calvin Klein ລາຄາຊິສ່ຳຄືຢູ່ເມກາບໍ່ເນາະ. ເບິ່ງເດີ ມັນເປັນກີບເນາະທຸກຄົນ ມັນກໍຈະແປກໆຕາເນາະ Official ນີ້ ໃຊ່ປະ 1,049,000 ກີບທຸກຄົນ 50 ດອນນະ 46 ດອນເນາະທຸກຄົນ 1,500 ທຸກຄົນ ເສື້ອໂຕນີ້. ກໍລາຄາກໍສ່ຳຢູ່ຫ້າງຢູ່ໄທ ກໍສ່ຳກັນ. ສ່ຳກັນເລີຍເດ້ ຄັນໄລ່ເປັນບາດທຸກຄົນ 1,500 Calvin Klein ເດ້ ເສື້ອໂສ້ງ ນີ້ເສື້ອຍືດ ເສື້ອຍືດໂຕເທົ່າໃດ 500,000 ບໍ່ຮອດ 1,000 ບາດເນາະ ກໍສ່ຳໆກັນກັບຢູ່ໄທເນາະ ເທົ່າໃດ 579,000 ກີບ 25 ດອນທຸກຄົນ 846 ບາດ ເສື້ອໂຕນີ້. ກໍດີເນາະ ເປັນລາຄາເປັນລາວ. ກໍມີ Fly High Lab ມີອີ່ຫຍັງອີກ Lula Ber ຈະມີຊື່ເດ້ ຊື່ຢູ່ນີ້ເດ້ ຊື່ແບຣນຕ່າງໆ. Covenant ແຕ່ກໍບາງແບຣນກໍບໍ່ຮູ້ຊື່ເນາະທຸກຄົນ. ທຸກຄົນ ຢູ່ຊັ້ນ 3 ເນາະ ພວກຊັອບປິງອີ່ຫຍັງຈະຢູ່ຊັ້ນ 3. ໄປ ເຮົາລົງໄປກ່ອນ. ໂອ້ ຖືວ່າຄັກເລີຍ ຄັກໆ ມັກເດີ. ອັນນີ້ໜ້າເຊື່ອວ່າໄວລຸ້ນຢູ່ລາວເນາະທຸກຄົນ ຢູ່ວຽງຈັນຕ້ອງມາລວມໂຕກັນຢູ່ນີ້. ຖ້າວ່າມີໂຮງໜັງນະ ຖືວ່າຄົບເລີຍ. ຕອນນີ້ບໍ່ມີໂຮງໜັງເຂົ້າມາຊື່ໆເນາະ. ແຕ່ວ່າຄົນ ບໍ່ອີ່ຫຼີ ຄົນລາວບໍ່ໄດ້ມາເລາະຫຼາຍປານນີ້ເດ້ທຸກຄົນ. ແລ້ວມັນກົບກໍເລີຍວ້າວຫັ້ນນະ ເຂົ້າໃຈຟີລບໍ່? ແບບ ຕອນນີ້ຟີລຄືວ່າໄປທ່ຽວຕ່າງປະເທດຢູ່. ຄັກວ່ະ. ລົງມາຊັ້ນ 2. ຄລິບນີ້ຄືຊິດົນເນາະ ດົນແຮງເລີຍ. ນີ້ແບຣນທີ່ເຮົາຄຸ້ນຕາເນາະ ເວລາໄປໄທ ກໍຈະເຫັນໂຕ SP ຮ້ານອາຫານເນາະ. ເຮົາກໍບໍ່ໄດ້ຖ່າຍຮູບຊິໂພສລົງແມ່ນບໍ່ເນາະ? ຖ່າຍຮູບກ່ອນຊະ. ດຽວຂໍຖ່າຍຮູບກ່ອນທຸກຄົນ. ໄດ້ມາແລ້ວເດ້. ຖ່າຍຮູບໂພສລົງກ່ອນ. ເຮົາກະຍ່າງເລາະຕັ້ງດົນທຸກຄົນ ຫາກະຮູ້ວ່າຜົມຕົວເອງຊີ້ກະດອງກະແດງຢູ່. ມາເບິ່ງຖ່າຍຮູບຊິເຫັນ ໂອ້ ຕາຍແລ້ວ ອາຍເດ້ ອາຍເດ້. ເພາະວ່າກ່ອນຊິອອກມານີ້ເນາະ ເຮົາອາບນ້ຳກ່ອນເນາະທຸກຄົນ ແລ້ວກໍໄປນອນຕັດຕໍ່ຄລິບວິດີໂອເນາະ ແລ້ວກະໃສ່ໝວກມາຢູ່ ແລ້ວຖອດໝວກອອກ ໂອ້ໂຫ ຊີ້ກະດອງກະແດງຢູ່ນະ. ໄປເຂົ້າຫ້ອງນ້ຳ ເອົານ້ຳດື່ມລູບລົງກ່ອນ. ຖືວ່າປະເທດເຮົານີ້ມີຫ້າງຕົວນີ້ມາເນາະທຸກຄົນ ກໍຖືວ່າຖ້າທຽບກັບສີລັງກາເນາະ ກົບກະຖືວ່າກະໃກ້ຄຽງກັນເນາະ ແຕ່ຢູ່ພຸ້ນຫັ້ນຈະມີແບຣນຫຼູຫຼາຍ ຈະມີໂຣເລັກ ຈະມີລອງແຊມ ຈະມີອີ່ຫຍັງເນາະ ຫຼາຍ. ຂອງເຮົາຕໍ່ໃຫ້ບໍ່ມີແບຣນພວກນັ້ນເນາະ ແບຣນພວກ Official Calvin Klein ບໍ ຫຼືວ່າອີ່ຫຍັງເກາະ Levi's ແບຣນລີບໍ ແບຣນທີ່ວ່າອັນນັ້ນ ບໍ່ເຫັນ ເຮົາເຫັນສ່ຳນີ້ເຮົາກໍດີໃຈແລ້ວທຸກຄົນ ດີໃຈທີ່ວ່າປະເທດລາວເຮົາກໍມີຫ້າງດີໆນຳເຂົາເຈົ້າແຫຼະ. ຫ້ອງນ້ຳຢູ່ໃສລະ? ລົງໄປຊະ ລົງໄປເຂົ້າຢູ່ລຸ່ມເອົາຊັ້ນເນາະ. ເຂົ້າກະເພົາໝູທຸກຄົນ ຢູ່ໃນຫ້າງເນາະ ພ້ອມໄຂ່ດາວ 65,000 ກີບທຸກຄົນ. ກະດຽວກົບຊິເອົາເງິນໃຫ້ທຸກຄົນເບິ່ງ 65 ເກືອບ 100 ບາດເດ້. 95 ດອນ ເອີຍ 95 ບາດທຸກຄົນ 2.90 ຫຼືວ່າໄລ່ເປັນ 3 ດອນເນາະ. ຄັນຖ້າທຽບກັບຕ່າງປະເທດມັນກະປະມານນີ້ເນາະ ແຕ່ຄັນທຽບກັບໄທມັນກະແພງກວ່າໄທທຸກຄົນ. ກະເພົາຈານໜຶ່ງ ກະເພົາໄຂ່ດາວ. ໄປ ດຽວຊິອອກໄປກ່ອນທຸກຄົນ. ແອັບເປິ້ນກໍມີ ປົກກະຕິຈະໄປຊື້ຢູ່ແມັກໂຄເນາະ ແຕ່ບໍ່ຮູ້ວ່າລາຄາສ່ຳກັນ. ແອັບເປິ້ນຟູຈິ ອັນນີ້ 100 ບາດ 3 ດອນທຸກຄົນ ໂລໜຶ່ງ. ດຽວມື້ໜ້າກ່ອນເນາະ. ອັນນີ້ເຂົາເອີ້ນວ່າໂນແບຣນບໍ? ເອີ ໂນແບຣນຢູ່ພຸ້ນ ບໍ່ມີແບຣນ. ມີເຄື່ອງນຳເຂົ້າເກົາຫຼີເນາະທຸກຄົນ ເພາະເຈົ້າຂອງຄົນເກົາຫຼີເດ້. ກົບຈະບໍ່ໄດ້ລົງລາຍລະອຽດອັນພວກຂະໜອກຂະໜົມເນາະ ດຽວມື້ໜ້າກ່ອນ. ອັນນີ້ເຮົາພາທຸກຄົນເລາະແບບເບິ່ງຫ້າງຄ່າວໆ ເດ ໂນແບຣນ. ເຄື່ອງກັບມາມິໂປໂກະເກົາຫຼີ ເກົາຫຼີ. ກໍສັງເກດເບິ່ງປ້າຍທຸກຄົນ pick up drop off ຈຸດຮັບສົ່ງຢູ່ນີ້ເນາະ. ເອີ ມັນກໍສະດວກສະບາຍເດ້. ດຽວມື້ໜ້າກົບຊິມາຝັ່ງນີ້ ແລ້ວຂຶ້ນໄປຈອດລົດຢູ່ເທິງພຸ້ນ. ມີຍາມເປົ່າຈັ່ງຊີ້ນີ້ກໍໂອເຄທຸກຄົນ. ເອີ ຄັກດີ ຄັກດີ ຄຶກຄັກເນາະ. ໂອ້ຍ ທຸກຄົນ ເຕັມ 10 ກົບໃຫ້ແບບເຕັມ 10 ເລີຍ. ຕໍ່ໃຫ້ຈະບໍ່ມີຫຼາຍແບຣນສ່ຳຄືຢູ່ໄທເນາະ ແຕ່ອັນນີ້ເຮົາກໍດີໃຈແລ້ວ ມີອັນນີ້ເຂົ້າມາເນາະ. ເຈັງ ເຈັງ. ເອົ້າ ທຸກຄົນ ເຈີກັນໃໝ່ຄລິບໜ້າເນາະ. ຖືວ່າຕາມຄວາມຄິດເຫັນກົບ ກົບດີໃຈທີ່ວ່າປະເທດລາວເຮົາມີຫ້າງຈັ່ງຊີ້ ຫ້າງດີໆເລີຍ ຖືວ່າດີເລີຍ. ແລ້ວກະເຂົາອອກແບບມາຄັກທຸກຄົນ ຕ້ອງລອງມາເບິ່ງເນາະທຸກຄົນ. ຜູ້ໃດມາທ່ຽວລາວ ກອກໆ ເມກາມໍທຸກຄົນ 10 ເຕັມ 10 ກົບໃຫ້ 10. ຫວັງວ່າອະນາຄົດຊິມີ KFC ຈະມີແມັກໂດນັລ ອີ່ຫຍັງເຂົ້າມາເນາະ. ແຕ່ມີສ່ຳນີ້ເຮົາກໍດີໃຈລະ. ບາຍບາຍທຸກຄົນ ເຈີກັນໃໝ່ຄລິບໜ້າເດີທຸກຄົນ.